ສະບາຍດີທຸກຄົນ, ຂ້ອຍແມ່ນຕົວແທນຈຳໜ່າຍລົດໄຟຟ້າ BYD ລາວ ບໍລິສັດ MOK CEO ມາໂຄໂມ. ມື້ວານນີ້ໂຊກບໍ່ດີເລີຍ, ຢູ່ສາຂາສູນວຽງຈັນເຊັນເຕີຂອງພວກເຮົາໄດ້ເກີດເຫດໄຟໄໝ້ ແລະ ຂ້າພະເຈົ້າກໍສັງເກດເຫັນວ່າປະຊາຊົນທຸກຄົນໄດ້ຮັບຄວາມກັງວົນຫຼາຍຈາກເຫດການໄຟໄໝ້ໃນຄັ້ງນີ້ ແລະ ມີຄຳຄິດເຫັນ ແລະ ຄຳຖາມທີ່ແຕກຕ່າງກັນກ່ຽວກັບເຫດໄຟໄໝ້ໃນຄັ້ງນີ້. ເພື່ອຫຼີກເວັ້ນການຄາດເດົາຂອງທຸກຄົນ ແລະ ບາງຂ່າວທີ່ບໍ່ເປັນຄວາມຈິງໃນອິນເຕີເນັດນັ້ນ, ພວກເຮົາຂໍອະທິບາຍງ່າຍໆກ່ຽວກັບຮ້ານຂອງພວກເຮົາ ແລະ ສະພາບລົດທີ່ວາງສະແດງບາງສ່ວນຢູ່ໃນຫ້າງວາງສະແດງຂອງພວກເຮົາ. ຄວາມຈິງແລ້ວມື້ວານນີ້ ເວລາປະມານ 9 ໂມງແລງກໍໄດ້ເກີດເຫດໄຟໄໝ້. ຫຼັງຈາກນັ້ນ ໜ່ວຍດັບເພີງກໍໃຊ້ເວລາປະມານ 30 ນາທີໃນການດັບໄຟ. ໂດຍພື້ນຖານແລ້ວ ໄຟກໍມອດທັງໝົດເລີຍ ແລະ ເບື້ອງຕົ້ນໜ່ວຍດັບເພີງກໍໄດ້ສັນນິຖານວ່າ ຜົນການສືບສວນແມ່ນຍ້ອນມີສິ່ງທີ່ຕົກມາຈາກຫຼັງຄາ ແລະ ຍ້ອນໄຟຟ້າລັດວົງຈອນ. ແລະ ໃນຕອນນີ້ຂ້າພະເຈົ້າສັງເກດເຫັນວ່າຜູ້ຄົນໃນເຟສບຸກມັກເວົ້າວ່າໄຟໄໝ້ຍ້ອນແບັດເຕີຣີ, ແຕ່ຄວາມຈິງແລ້ວໃນຕອນນີ້ຂ້າພະເຈົ້າຢາກຈະພາທຸກຄົນໄປເບິ່ງຕົວຈິງ, ເບິ່ງຜະລິດຕະພັນຂອງພວກເຮົາ. ນີ້ແມ່ນຂອງມື້ວານນີ້, ຫຼັງຈາກທີ່ວ່າໄຟມອດແລ້ວ, ພວກເຮົາໄດ້ຂັບລົດອອກມາຈາກໂຊຣູມ ໃຫ້ທຸກຄົນໄດ້ເບິ່ງໃນວິດີໂອເລີຍ. ຕອນນີ້ພະນັກງານຂອງພວກເຮົາໄດ້ຂັບອອກມາປະໄວ້ທີ່ສູນຫຼັງການຂາຍຂອງພວກເຮົາໃນຕອນນີ້. ຂ້າພະເຈົ້າຢາກເຊີນທຸກຄົນມາເບິ່ງວ່າລົດຄັນນີ້ເປັນແນວໃດແທ້. ຕອນນີ້ຍັງສາມາດຂັບເຄື່ອນໄດ້ຢູ່ບໍ່ ຫຼື ແບັດເຕີຣີຕ່າງໆມີບັນຫາບໍ່? ໃຫ້ທຸກຄົນມາເບິ່ງນຳກັນເລີຍວ່າມັນໜັກໜາສ່ຳໃດ. ໂອ້ ມີກິ່ນໄໝ້ແຮງ, ເບິ່ງຕາມສະພາບເລີຍ, ໄໝ້ຈົນບໍ່ເຫຼືອຫຍັງແລ້ວຕອນນີ້. ຫຼາຍຄົນໃຫ້ຄວາມສົນໃຈພໍສົມຄວນ. ອັນນີ້ນະ ທີ່ຈິງມັນກໍໄໝ້ຄ່ອນຂ້າງຮຸນແຮງເດ້. ອັນນີ້ກໍລະລາຍໝົດແລ້ວ. ໂອ້ ໄປ ເຂົ້າໄປເບິ່ງໃນລົດ. ຂ້າພະເຈົ້າຢາກໃຫ້ທຸກຄົນມາເບິ່ງທາງໃນລົດກັນເລີຍວ່າເປັນແນວໃດ. ທັງພາຍໃນກັບພາຍນອກກໍເຊັ່ນດຽວກັນ. ໂອ້ ມັນຄ່ອນຂ້າງຕ່າງກັນຢ່າງສິ້ນເຊີງເລີຍ. ທຸກຄົນເບິ່ງພາຍໃນນີ້ແມ. ມັນຍັງເບິ່ງສະພາບເດີມຈາກໂຮງງານເລີຍ, ລວມທັງເອກະສານເຫຼົ່ານີ້ເດ້, ເອກະສານຂອງຂ້ອຍ, ລວມທັງສະຕິກເກີ ແລະ ເທບກາວຕ່າງໆກໍຍັງຄົງຢູ່. ແຕ່ລະຢ່າງຖືວ່າສົມບູນດີໝົດ, ແຕກຕ່າງຈາກພາຍນອກກັນຢ່າງສິ້ນເຊີງເລີຍ. ຂ້າພະເຈົ້າຢາກໃຫ້ທ່ານມາເບິ່ງໃກ້ໆກັນເລີຍ ແລະ ໃຫ້ທຸກຄົນເປັນພະຍານນຳກັນວ່າລົດຄັນນີ້ຍັງສາມາດສະຕາດໄດ້ບໍ່, ຍັງເຮັດວຽກເປັນປົກກະຕິຢູ່ບໍ່. ມາເບິ່ງກັນເລີຍທຸກຄົນ. ໂອເຄ ຕອນນີ້ຂ້ອຍໄດ້ກົດປຸ່ມສະຕາດໄປແລ້ວເນາະ. ໂອ້ ລົດປົກກະຕິໝົດເລີຍ. ມາເບິ່ງທາງໜ້າຈໍສະແດງຜົນນຳກັນກ່ອນ. ໂອ້ ສະຖານະການສະແດງຜົນຂອງຢາງລົດປົກກະຕິຄືເກົ່າ, ແບັດເຕີຣີອື່ນໆ, ມໍເຕີ. ຄວາມຈິງແລ້ວມັນກະໂຊໃຫ້ເຫັນວ່າທຸກຢ່າງປົກກະຕິດີ, ລວມທັງລະບົບສຽງ, ແອັບພລິເຄຊັນ Apple CarPlay, ບາງຟັງຊັນກໍຍັງປົກກະຕິດີ, ບໍ່ໄດ້ຮັບຜົນກະທົບຫຍັງເລີຍ. ຂ້າພະເຈົ້າຢາກໃຫ້ທຸກຄົນມາເບິ່ງນຳກັນວ່າ ລົດຄັນນີ້ຍັງສາມາດເຄື່ອນທີ່ໄດ້ຢູ່ບໍ່? ແບັດເຕີຣີ, ເຄື່ອງຈັກຕ່າງໆ, ດ້ານປະສິດທິພາບການໃຊ້ງານໄດ້ບໍ່? ຊິລອງເປີດບ່ວງຢ້ຽມ. ໂອ້ ວ້າວ ແປກໃຈຫຼາຍ. ແມ່ນ ແມ້ແຕ່ບ່ວງຢ້ຽມກໍຍັງສາມາດເປີດໄດ້ຄືເກົ່າ. ເຊິ່ງອັນນີ້ຂ້ອຍກໍບໍ່ໄດ້ຄາດຄິດເລີຍເດ້. ໄໝ້ຮຸນແຮງຂະໜາດນີ້ ບ່ວງຢ້ຽມກໍຍັງສາມາດເປີດໄດ້ປົກກະຕິ. ຄັນຊັ້ນພວກເຮົາມາລອງຂັບກັນເບິ່ງເນາະ. ກ່ອນອື່ນແມ່ນຄາດສາຍນິລະໄພກັນກ່ອນ. ໂອເຄ. ໂອເຄ ມາທັກທາຍກັບສາວໆກັນໜ້ອຍໜຶ່ງ. ໂອເຄ ພວກເຮົາໄປກັນເລີຍ. ທຸກຢ່າງແມ່ນປົກກະຕິດີ, ລວມທັງການເລັ່ງ. ໂດຍພື້ນຖານແລ້ວ ບໍ່ແຕກຕ່າງຈາກລົດໃໝ່ເລີຍ. ລວມທັງລົດຄັນນີ້ຍັງສະແດງໃຫ້ເຫັນເຖິງຄວາມໂດດເດັ່ນຫຼາຍດ້ານໃນການຂັບຂີ່ແບບອອຟໂຣດ. ຜະລິດຕະພັນຂອງພວກເຮົາຄ່ອນຂ້າງດີ, ສະນັ້ນ ການຂັບຂີ່ເທິງຫີນທີ່ບໍ່ດີແບບນີ້ ຄວາມເປັນຈິງແລ້ວມັນງ່າຍຫຼາຍທີ່ຈະຄວບຄຸມ. ເອົາລະ, ທຸກຄົນຄົງຈະມີຄຳຖາມອີກວ່າ ພາຍນອກໄໝ້ຮຸນແຮງຂະໜາດນີ້ ແລະ ເປັນຫຍັງພາຍໃນຄືຍັງດີຢູ່? ນັ້ນກໍພິສູດໃຫ້ເຫັນວ່າ ລຸ້ນລົດ BYD Shark 6 ຂອງພວກເຮົາ ໃນຂະບວນການຄົ້ນຄວ້າ ແລະ ພັດທະນາ, ບໍ່ວ່າຈະເປັນໂຄງສ້າງຂອງຕົວລົດ ແລະ ກ້າພິເສດຂອງພວກເຮົາ, ລວມທັງພາຣາມິເຕີບາງຢ່າງຂອງແບັດເຕີຣີທີ່ທົນທານຕໍ່ຄວາມຮ້ອນສູງ. ທຸກຄົນສາມາດເບິ່ງຜ່ານວິດີໂອຕົວຢ່າງນີ້ໄດ້. ທຸກຄົນຄົງຈະເຂົ້າໃຈແລ້ວ. ສະນັ້ນ, ຜະລິດຕະພັນຂອງພວກເຮົາ ເວົ້າແບບກົງໄປກົງມາເລີຍ, ຫຼັງຈາກທີ່ໄດ້ຍິນແບບນີ້ແລ້ວ, ຄຸນນະພາບຖືວ່າດີເລີດ. ວ້າວ, ເມື່ອກີ້ນີ້ຂ້ອຍຂັບລົດແບບເຕັມທີ່ເລີຍ. ເຫັນສະພາບລົດເປັນແບບນີ້ແລ້ວ ທຸກຄົນເບິ່ງແມ ໄຟໜ້າກໍໄໝ້ ລວມທັງບ່ອນນີ້ກໍໄໝ້ຈົນເບິ່ງບໍ່ໄດ້ລະ ແລ້ວທາງນີ້ກໍລະລາຍໄປໝົດລະ. ໂອ້ ລະລາຍໄປໝົດເລີຍ. ຊ່າງພາບມາເບິ່ງແມ ລະລາຍເບິດແລ້ວ ເບິ່ງແມ. ຢ່າງໃດກໍຕາມ ສີລົດເຫຼົ່ານີ້ຫຼຸດໝົດແລ້ວ. ເບິ່ງສີລົດຫຼຸດໝົດແລ້ວ ເບິ່ງແມ. ໂອ້ ທາງນີ້ກໍຮຸນແຮງຫຼາຍ. ສ່ວນອັນນີ້ກໍຈະເປັນບ່ອນໃສ່ນ້ຳມັນລົດ ແລ້ວກະເປັນບ່ອນສາກລົດເນາະ ປອດໄພ. ລົດທັງຄັນພາຍນອກຖືວ່າບ່ອນນີ້ຍັງບໍ່ໄໝ້ເທື່ອ. ບ່ອນນີ້ກະເປັນພຽງແຄ່ເປື້ອນຝຸ່ນລົດ. ຄວາມຈິງແລ້ວກະຍັງໃຊ້ງານໄດ້. ໂອ້ ລົດທັງຄັນເຫຼືອແຕ່ບ່ອນນີ້ແລ້ວ. ມາລອງເບິ່ງບ່ອນນີ້ແມ. ສ່ວນອື່ນໆທັງໝົດ ເບິ່ງບ່ອນນີ້ໄໝ້ຮຸນແຮງຫຼາຍ. ແຕ່ເປີດເຂົ້າໄປທາງໃນກັບພາຍນອກຄ່ອນຂ້າງແຕກຕ່າງກັນຫຼາຍ. ເຊິ່ງທາງໃນຍັງດີຫຼາຍ ແຕ່ພາຍນອກຄວາມຈິງແລ້ວໄໝ້ບໍ່ເຫຼືອຫຍັງແລ້ວ ແລະ ວັດສະດຸໂຕນີ້ກໍຍັງບໍ່ມີບັນຫາຫຍັງ. ຖ້າລອງປຽບທຽບເບິ່ງທາງນອກກັບທາງໃນເບິ່ງແມ ມັນເບິ່ງຄືວ່າເປັນລົດຄົນລະຄັນກັນເລີຍ. ມາເບິ່ງທາງໜ້າຕື່ມ. ວ້າວ ໄຟໜ້າຍັງຕິດໄດ້. ເບິ່ງໂຕນີ້ໄໝ້ຮຸນແຮງຂະໜາດນີ້ ໄຟກໍຍັງຕິດໄດ້ຢູ່. ໂອ້ ສະນັ້ນ ຢາກໃຫ້ທຸກຄົນມາເບິ່ງລົດຄັນໃໝ່. ສ່ວນລົດໂຕນີ້ແມ່ນລົດຫຼັງເກີດເຫດ ແລະ ລົດໂຕນີ້ຈະເປັນລົດຄັນໃໝ່ອ່ຽມເລີຍ. ນີ້ແມ່ນລົດ BYD Shark 6 ຂອງພວກເຮົານັ້ນເອງ ແລະ ລົດຄັນນີ້ກໍຍັງຢູ່ໃນຫ້ອງວາງສະແດງສູນການຄ້າວຽງຈັນເຊັນເຕີ. ໂຊກບໍ່ດີເລີຍ ພາຍນອກຖືກໄໝ້ ແຕ່ພາຍໃນທຸກຢ່າງ ແບັດເຕີຣີ ມໍເຕີ ລະບົບຄວບຄຸມໄຟຟ້າທັງໝົດ ຖືວ່າຍັງເປັນປົກກະຕິດີ. ສະນັ້ນ ນະຈຸດນີ້ ເພື່ອຫຼີກລ່ຽງການເຂົ້າໃຈຜິດບາງຢ່າງກ່ຽວກັບຂ່າວທີ່ບໍ່ເປັນຄວາມຈິງ, ພວກເຮົາຂໍອະທິບາຍງ່າຍໆກ່ຽວກັບຜະລິດຕະພັນລົດຂອງພວກເຮົາໃນຕອນນີ້ ແລະ ຂໍຂອບໃຈທຸກຄົນທີ່ໃຫ້ຄວາມສົນໃຈກ່ຽວກັບລົດ BYD ຂອງພວກເຮົາ ແລະ ຂໍຂອບໃຈທຸກຄົນ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ.